ໃນຕອນເຊົ້າຂອງວັນທີ 24 ທັນວາຜ່ານມາ, ຢູ່ທີ່ໂຮງຮຽນມັດທະຍົມສົມບູນສີທອງ, ບ້ານເພຍລາດ, ເມືອງສັງທອງ ໄດ້ຈັດພິທີປະກາດໂຮງຮຽນປອດສິ່ງເສບຕິດຂອງໂຮງຮຽນມັດທະຍົມສົມບູນຫ້າແຫ່ງທົ່ວເມືອງສັງທອງ ໂດຍການເປັນປະທານຂອງທ່ານນາງ ແກ້ວ ພົມມະລາດ ຮອງເຈົ້າເມືອງສັງທອງ, ທ່ານ ຊົມພູ ແກ້ວປັນຍາ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ. ໃນນັ້ນມີທ່ານ ຊື່ນຊວງ ດວງຕາວິໄລ ຄະນະຄວບຄຸມຢາເສບຕິດນະຄອນຫຼວງວຽງຈັນ, ເຊິ່ງມີບັນດາຄູອາຈານທົ່ວເມືອງສັງທອງ, ຫົວໜ້າຫ້ອງການອ້ອມຂ້າງ ພ້ອມດ້ວຍນ້ອງນັກຮຽນຈາກມັດທະຍົມສົມບູນຫ້າແຫ່ງເຂົ້າຮ່ວມ. ທ່ານ ສຸລິແສງ ສີຫາລາດ ຜູ້ອຳນວຍການມັດທະຍົມສົມບູນສີທອງ ໄດ້ຂຶ້ນລາຍງານການເຄື່ອນໄຫວສ້າງໂຮງຮຽນປອດສິ່ງເສບຕິດທົ່ວເມືອງສັງທອງ, ມີໂຮງຮຽນມັດທະຍົມສົມບູນສຶກສາຫ້າແຫ່ງ, ມັດທະຍົມຕົ້ນສອງແຫ່ງ, ມີຄູອາຈານທັງໝົດ 148 ຄົນ, ຍິງ 69 ຄົນ, ມີນັກຮຽນທັງໝົດ 2,529 ຄົນ, ຍິງ 1,234 ຄົນ. ໂດຍອີງໃສ່ແຜນພັດທະນາການສຶກສາຂອງພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ກໍຄືແຜນພັດທະນາການສຶກສາຂອງຫ້ອງການສຶກສາທິການ ແລະ ກິລາເມືອງສັງທອງ ໄດ້ວາງໃຫ້ໂຮງຮຽນມັດທະຍົມສົມບູນຫ້າແຫ່ງ ດຳເນີນກິດຈະກຳກິລາ ແລະ ສິລະປະຕ່າງໆ, ຮັບການຝຶກອົບຮົມການນຳໃຊ້ຫຼິ້ນປຽໂນ, ສ້າງເດີ່ນກິລາປະເພດຕ່າງໆ, ຈັດການແຂ່ງຂັນກິລາສິລະປະໃຫ້ນັກຮຽນຂັ້ນຫ້ອງ, ຂັ້ນໂຮງຮຽນ, ຂັ້ນເມືອງ. ໃນແຕ່ລະເດືອນ, ໂຮງຮຽນມັດທະຍົມສົມບູນຫ້າແຫ່ງ ໄດ້ມີການປະເມີນໃນການຈັດຕັ້ງປະຕິບັດການສະກັດກັ້ນ ແລະ ຕ້ານສິ່ງເສບຕິດ. ສະພາບພາຍໃນໂຮງຮຽນເຫັນວ່າ ໂຮງຮຽນມີຄວາມສະຫງົບດີ, ຄູອາຈານ ແລະ ນ້ອງນັກຮຽນມີຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ. ທັງນີ້ກໍເພື່ອໃຫ້ນ້ອງນັກຮຽນມີສຸຂະພາບແຂງແຮງ, ສ້າງຄວາມສາມັກຄີຂອງນ້ອງນັກຮຽນລະຫວ່າງໂຮງຮຽນກັບໂຮງຮຽນ, ເພື່ອເປັນການປູກຈິດສຳນຶກໃຫ້ນ້ອງນັກຮຽນຮູ້ຈັກຜົນຮ້າຍຂອງສິ່ງເສບຕິດ. ຜ່ານການຈັດຕັ້ງປະຕິບັດເຫັນວ່າ ນັກຮຽນມັດທະຍົມສົມບູນຫ້າແຫ່ງພາຍໃນເມືອງສັງທອງ ຈຳນວນ 2,529 ຄົນ ປອດຢາເສບຕິດຕາມລະບຽບການທີ່ໄດ້ກຳນົດໄວ້.